າງຫຍ້າ. ສະບາຍດີເດີນາງ. ໂດຍ ສະບາຍດີ. ໂດຍ ເຮັດພີເລີ ຖາງຫຍ້າ. ໂດຍ. ເອົ້າ ຮອດຍາມຝົນຕ້ອງໄດ້ຖາງໂລດບໍ່? ໂດຍ. ໃສເຮືອນເຈົ້ານາງ? ນີ້ເຮືອນນາງ. ອັນນີ້ເລີຍ? ໂດຍ. ປຶບ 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 ປຶບ. ອັນນີ້ເຮືອນໃຜຊະນາງ? ອັນນີ້ເຮືອນລຸງ. ເຮືອນລຸງ. ໂດຍ. ຕໍ່ໄຟມາຈາກເຮືອນລຸງບໍ່ນາງ? ໂດຍ. ໂອ້ ເຮືອນກົກເຮືອນເຄົ້າເລີຍ. ໂດຍ. ເຮືອນພໍ່ແມ່ພາຢູ່ເລີຍບໍ່ນີ້ນາງ? ໂດຍ. ໂອ້. ສອງສີ່ 16. ສອງສີ່ 10 ເຮີ້ຍ ສອງສີ່ 18 ແມ່ນລະ. ສອງສີ່ແປດ ແມ່ນບໍ່ວະ? ເອົ້າ ສອງສີ່ 212 224 236 248 25 ບໍ່ແມ່ນແລ້ວ. ກັບນ້ອງສອງຄົນ ສ່ວນພໍ່ນອນນາ. ອ່ະ ພໍ່ນອນນາ. ໂດຍ. ອັນນີ້ເຮືອນຄົວ. ໂດຍ. ເຮືອນລາວກໍບໍ່ໃຫຍ່ເດ້ພີ່ນ້ອງເອີຍເນາະ ສ່ຳຫ້ອງນອນເຮົາຫ້ອງໜຶ່ງພີ່ນ້ອງເອີຍເນາະ ປະມານ 6 ແມັດຄູນ 4 ແມັດນີ້ແຫຼະພີ່ນ້ອງເອີຍເນາະ. ຮອດບໍ່ 5 ແມັດຄູນ 4 ແມັດເລີຍ. ນ້ອງເພິ່ນຫາດ້ວຍຕົນເອງນະພີ່ນ້ອງເອີຍເນາະ. ນີ້ ຄັນເທົ່າໃດນາງເຈົ້າຊື້? ລ້ານໜຶ່ງ 380,000. 1,380,000. ໂດຍ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ລົດຖີບເພິ່ນພີ່ນ້ອງເອີຍ ລົດ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີພີ່ນ້ອງເອີຍ ທັກທາຍສະບາຍດີ ຍາມບັນຍາກາດແລງໆເດີພີ່ນ້ອງເດີເນາະ. ອ້າວ ພີ່ນ້ອງເອີຍ ທັກທາຍສະບາຍດີເໝິດທຸກຜູ້ທຸກຄົນເນາະ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ກໍຝາກເບິ່ງຄລິບໃຫ້ບ່າວນິວແດ່ພີ່ນ້ອງເອີຍ ກົດໄລ້ ກົດຊັບຕະໄຄໃຫ້ແດ່ພີ່ນ້ອງເອີຍ. ຊ່ວງນີ້ດຣອບລົງຫຼາຍແຮງພີ່ນ້ອງເອີຍເນາະ. ຍອດວິວຍອດເວິວກໍຄືວ່າ ປ້າ ພີ່ນ້ອງເອີຍເນາະ ຖືວ່າມາເຂດໃໝ່ໆກໍແຮງບໍ່ມີເລີຍ. ເອົາ ພີ່ນ້ອງເອີຍ ມື້ນີ້ກໍມາບ່ອນແປກຫູແປກຕາເດີ ມີກົກກ້ວຍເບື້ອງຫຼັງພີ່ນ້ອງເອີຍ. ຈັກບາດຫຍັງ? ແລ້ວກໍມີນ້ອງເສື້ອແດງເພິ່ນເຮັດຫຍັງຫັ້ນນະ ນັ່ງສັບຫຍ້າຢູ່ພີ່ນ້ອງເອີຍ. ບ່າວຕ້າກໍບໍ່ຈັກບ້ານນຳໃດ. ຫາໝູ່ບ້ານແຫ່ງໜຶ່ງກໍໄດ້ພີ່ນ້ອງເອີຍເນາະ ເພາະວ່າມາບໍ່ໄດ້ຮູ້ຊື່ບ້ານຊື່ແບ້ນເດ້ພີ່ນ້ອງເອີຍເນາະ. ບ່າວລີມາຖິ້ມໃຫ້ແລ້ວກໍໄປ ກໍໄປ ບ່າວລີກໍໄປປະແຫຼະ. ໃຊ່ນະ ມີ ເມຍແຊັດມາ. ເພິ່ນເວົ້າເລື່ອງອັນຄົນໂດດຂົວເດ້ ເຈົ້າຮູ້ແຫຼະ. ຢູ່ໃສ? ໂດດຂົວສະຫວັນນະເຂດເຮົານີ້ແລ້ວ. ເອົ້າ ຂົວມາແຕ່ໃສນະ? ໝູ່ເອື້ອຍຂອງໝູ່ນ້ອງພັດໄຊເດ້. ໂດດຢູ່ຂົວໃສແຫຼະ? ຂົວມິດຕະພາບໄທລາວນີ້ແຫຼະ. ເອົ້າ ໄປລົງໄດ້ແນວໃດແຫຼະນະ? ບ່າວພັດໄຊສອນໃຫ້ອ້າຍຟັງນັ້ນ ນ້ອງພັດໄຊສອນປະມານນີ້ວ່າ ຂີ່ລົດຕູ້ນະ ລົດຕູ້ນຳທ່ຽວນະມາ ມາແລ້ວມີຄົນໃນລົດນະເວົ້າວ່າປວດຮາກ. ປວດຮາກແລ້ວຈອດລົດນະ ກາງສະພານ ກາງຂົວເລີຍ. ກາງເສົາທີ 11 ວ່າຊັ້ນ ຄືກາງຂົວ ໂອ້ ເສົາ 11 ເລີຍ. ເກາະເຈາະຍາກໆທີ່ສຸດນັ້ນແຫຼະ ທີ່ແບບ ອາຖັນນັ້ນແຫຼະເນາະ. ແຕ່ມາປວດຮາກ ບັດພໍດີວ່າຜູ້ນັ້ນລົງໄປ ແລັດລົງເລີຍວ່າຊັ້ນ. ໂດດເອງເລີຍ ໂດດເອງເລີຍ. ຜູ້ວ່າປວດຮາກຫະບໍ່? ບໍ່ ຜູ້ບໍ່ໄດ້ປວດຮາກຄືໝູ່ຂອງເອື້ອຍຂອງໝູ່ນ້ອງພັດໄຊ ນ້ອງພັດໄຊຮູ້ຈັກຊີ້ນະ. ນ້ອງພັດໄຊເລົ່າປະມານນີ້ ແລ້ວກໍຈາກທີ່ຟັງເລົ່າຕໍ່ມາຄືກັນ. ແລະບັດ ແລະຍັງບໍ່ເຫັນສົບຢູ່ໃດ ຍັງບໍ່ເຫັນບໍ່? ຈັກແຫຼະຕອນນີ້ ແຕ່ວ່າຕອນນ້ອງພັດໄຊໃຫ້ເບິ່ງຍັງຢູ່ ເພິ່ນຍັງຄົ້ນຫາຢູ່. ມີຄລິບມີຫຍັງບໍ່? ມີແຫຼະເນາະ. ໃສ່ມາເບິ່ງນີ້ ມັນຊິເບິ່ງໄດ້ບໍ່? ເບິ່ງ. ອ້າວ ພີ່ນ້ອງເອີຍ ໝົດເລື່ອງໜຶ່ງແລະເລື່ອງໜຶ່ງອີກແລ້ວບາດນີ້. ຄລິບນີ້ເມຍສົ່ງມາໃຫ້ເບິ່ງ ແຕ່ວ່າອ້າຍເບິ່ງແລ້ວກັບນ້ອງພັດໄຊ. ບໍ່? ໃສ່ສົ່ງມາໃຫ້ເບິ່ງນີ້. ກູ້ໄພທາງໃດ? ທາງໄທບໍ່ມາຫາ ຫຼືລາວ? ໄທລາວພ້ອມແຫຼະ ສອງຝັ່ງໂຂງເນາະ. ມັນນະ ຕ້ອງລະດັບ ອັນນີ້ກໍເປັນລະດັບປະເທດອີກເດ້ນີ້ ໂອ້ ພີ່ນ້ອງເອີຍເນາະ. ຂົວມິດຕະພາບໄທລາວສອງປະເທດເລີຍ. ເພິ່ນນະເປັນຄົນລາວ. ແມ່ນ ໆ ຜູ້ໜຶ່ງອະເໝາະເຈາະວ່າປວດຮາກ ຜູ້ໜຶ່ງລະແລັດໂດດລົງເອງ. ແມ່ນ ແຕ່ວ່າຄວາມຈິງກໍຊິເປັນຈັ່ງໃດກໍຍັງບໍ່ຈັກຫັ້ນນະ. ແຕ່ວ່າ ເອີຍ ບ່ອນເວົ້າຍາກເນາະ ມັນ ແນວຜູ້ຕົກ ລາວບໍ່ເຫັນລາວແຫຼະເນາະ ລາວກໍເວົ້າບໍ່ໄດ້ລະ ບັດຢູ່ໃນລົດຜູ້ຍັງກໍເພິ່ນກໍເລົ່າ ຈັກແນວໃດອີກຕິ ມັນກໍບໍ່ຮູ້ແຫຼະ ກໍບໍ່ໄດ້ໃສ່ຮ້າຍ ແມ່ນໆ ບໍ່ໄດ້ໃສ່ຮ້າຍນະ ແຕ່ວ່າເນາະ ຈັກມັນເປັນມາຫຍັງ ມາຫຍັງກໍບໍ່ຮູ້ເນາະ ຕ້ອງລໍພິສູດກ່ອນແຫຼະ ເພິ່ນກໍນີ້ຢູ່ ມີຂົວມິດຕະພາບ ມີກ້ອງຢູ່ຕິ ມີບໍ່? ອາດຈະມີແຫຼະ ອາດຈະ ມັນຕ້ອງມີແຫຼະເນາະ ມັນຕ້ອງມີ ຕ້ອງມີ ໂອ້ ພີ່ນ້ອງເນາະ ມັນບໍ່ທຳມະດາເດ້ ມັນໜ້າຈະມີແຫຼະ ເພາະວ່າເຄີຍເຫັນເພິ່ນ ມີກໍແມ່ນເຍືອງປ້າຍລົດຊື່ໆບໍ່ ຫຼືແນວໃດ? ຈັ່ງວ່າ ອ້າຍກໍບໍ່ຄ່ອຍຮູ້ປານໃດ ເສົາຕົ້ນທີ 11 ຢູ່ກາງນ້ຳເລີຍແມ່ນບໍ່? ແມ່ນ ເສົາທີ 11 ນ້ອງປະໄຊເວົ້ານະ ມັນກະສົມມຸດນະ ສົມມຸດວ່າບໍ່ມີແຮງຈູງໃຈອີ່ຫຍັງ ກະມັນອາດຈະມີແນວເນາະ ມີແນວ ຫຼືວ່າມີເລື່ອງກຸ້ມໃຈອີ່ຫຍັງບໍ່ ຫຼືວ່າເປັນ ແຕ່ມັນກໍບໍ່ເໝາະເຈາະກັບວ່າໝູ່ປວດຮາກແລ້ວ ຜູ້ນີ້ລະໂດດເລີຍຫັ້ນຕິ ແບບວ່າປົກກະຕິເຂົາກໍບໍ່ໃຫ້ຈອດລົດກາງຂົວຢູ່ແລ້ວ ແມ່ນ ເພິ່ນບໍ່ໃຫ້ຈອດ ໄປຈອດກາງສະພອກສະພານໄປຊະ ແມ່ນ ມັນບໍ່ແມ່ນທີ່ວ່າ ຜິດກົດ ບ່ອນ ມັນຫຼີກກັນບໍ່ໄດ້ນະ ສະພານນະພີ່ນ້ອງ ເພິ່ນບໍ່ໃຫ້ຈອດຢູ່ແລ້ວນະ ແຕ່ວ່າບັດຂ່າວລືມາປະມານນີ້ ນ້ອງປະໄຊວ່າຜູ້ມານຳກັນນະປວດຮາກ ປວດຮາກແຫຼະ ບັດຜູ້ນັ້ນລົງມາແລ້ວກະໂດດ ຈັກໄປເຮັດທ່າໃດແຫຼະ ແຕ່ວ່າລາວກະໂດດ ໂດດເອງລາວແຫຼະ ໂດຍ ຄັນແມ່ນມີກ້ອງມາອັນນັ້ນ ກໍ ແຕ່ວ່າມີຜູ້ຕັ້ງໃຈຢາກທຳຮ້າຍນູ້ນນີ້ນັ້ນ ກໍຍັງວ່າອີກແບບໜຶ່ງ ນີ້ເຮົາກໍບໍ່ຈັກ ກໍຊິເຫັນຢູ່ຕິ ລົດທ່ຽວເກືອບວ່າຕະຫຼອດເດ້ຫັ້ນນະ ກາງເວັນເລີຍ ກາງຄືນ ກາງຄືນ ອໍ ເພາະວ່າເບິ່ງ ອ້າຍເຫັນຢູ່ໃນຄລິບນະ ມັນມືດໃດ໋ ຢາກມືດຢູ່ ຢາກມືດຢູ່ ຫຼືວ່າເພິ່ນຄົ້ນຫາຕອນແລງບໍ່ ຫຼືວ່າແບບໃດ ແຕ່ກໍລືມຖາມນ້ອງພັດໄຊວ່າຕອນຄືນຫຼືຕອນແລງ ແຕ່ ຖ້າວ່າເປັນອາສາບ້ານເຮົາກໍໄປຊ່ວຍກໍຊິ ຄະແນນວ່າທາງອາໂຍດກໍໄປຊ່ວຍກໍຊິໄດ້ຮ່ວມມືຢູ່ ເຮົາກໍຊິໄດ້ລອງໄປເບິ່ງເພິ່ນຢູ່ ມັນອັນນີ້ ຄະແນນວ່າມັນ ອັນນີ້ກໍ ໂອ້ຍ ນ້ຳມັນແຮງໃດ໋ ນ້ຳຍາມນີ້ ແມ່ນ ນ້ຳແຮງ ຍາມຝົນເນາະ ຊ່ວງນະ ບັດນີ້ໄປດຳນ້ຳຢູ່ນ້ຳຂອງນະ ແຮງໃດ໋ ນ້ຳຂອງພີ່ນ້ອງເອີຍ ຍາມແລ້ງກໍແຮງ ມັນກວ້າງແຫຼະ ມັນແນມເບິ່ງຄືບໍ່ແຮງ ແມ່ນ ແຕ່ແທ້ຈິງຢູ່ ບັດເຮົາລົງໄປແຮງຢູ່ທາງລຸ່ມນະ ໂອ້ຍ ມັນເລິກ ມັນນີ້ຢູ່ແລ້ວ ພີ່ນ້ອງເນາະ ນ້ຳກວ້າງແນມຄືບໍ່ແຮງ ໄປ ຢ່າແລ້ວ ໄປແລ້ວຈັ່ງເວົ້າກັນເລື່ອງນີ້ ດຽວໄປຫານ້ອງເພິ່ນກ່ອນ ໄປໆ ໝູ່ບ້ານແຫ່ງໜຶ່ງນະພີ່ນ້ອງເດີ ບັດນີ້ກໍຍັງບໍ່ຮູ້ຊື່ໝູ່ບ້ານ ໄປຖາມນ້ອງເພິ່ນແດ່ ອ້າຍກໍລືມຖາມແລ້ວ ທາງຫຍ້າ ສະບາຍດີເດີນາງ ໂດຍ ສະບາຍດີ ໂດຍ ເຮັດພີ່ເຫຼີ ຖາງຫຍ້າ ໂດຍ ເອົ້າ ຮອດຍາມຝົນຕ້ອງໄດ້ຖາງໂລດບໍ່? ໂດຍ ໃສເຮືອນເຈົ້ານາງ? ນີ້ເຮືອນມັນ ອັນນີ້ເລີຍ? ໂດຍ ປຶບ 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 ອັນນີ້ເຮືອນໃຜຊະນາງ? ອັນນີ້ເຮືອນລຸງ ເຮືອນລຸງ ໂດຍ ຕໍ່ໄຟມາຈາກເຮືອນລຸງບໍ່ນາງ? ໂດຍ ໂອ້ ເຮືອນກົກເຮືອນເຄົ້າເລີຍ? ໂດຍ ເຮືອນພໍ່ແມ່ພາຢູ່ເລີຍບໍ່ນີ້ນາງ? ໂດຍ ໂອ້ຍ ບໍ່ແມ່ນໄຮ່ບໍ່ແມ່ນນາ? ບໍ່ແມ່ນ ອໍ ນັ່ງລົງ ນັ່ງລົງນະບ່າວ ຢາກລົມນຳໜ້ອຍໜຶ່ງ ກິນເຂົ້າກິນນ້ຳແລ້ວບໍ່ນາງ? ກິນແລ້ວ ກິນກັບປີເຫຼີ? ກິນເຂົ້າກັບລາບຊີ້ນ ລາບຊີ້ນ ລາບຊີ້ນມາແຕ່ໃສ? ເອົາມາແຕ່ເຮືອນເຂົາ ເອົ້າ ເຮືອນເພິ່ນເຮັດຫຍັງ? ເຂົາ ເພິ່ນເສຍ ໂອ້ ເພິ່ນເສຍ ໂດຍ ແລ້ວເຂົາແຈກ ເຂົາແຈກ ງານແຈກບໍ່ນີ້? ໂດຍ ກໍເລີຍໄດ້ກິນລາບຊີ້ນນຳເພິ່ນ ໂດຍ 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 ອີນາງຊື່ແນວໃດ? ຊື່ຢຸດ ຢຸດ ໂດຍ ເຈົ້າລອງເຮັດດູ ເຈົ້າລອງພັນອັນນີ້ດູ ຢຸດ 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 ເອົ້າ ຢຸດ ຊື່ຢຸດເດ້ ໄດ້ແຫຼະ ໄດ້ແຫຼະ ອັນນີ້ວ່າຫຍອກຊິ ເອົາ ວ່າຊື່ຢຸດເນາະ ເຮົາກໍຢຸດແລ້ວແຫຼະ ກິນເຂົ້າກັບລາບຊີ້ນ ເຮືອນເຈົ້າອັນນີ້ ໂດຍ ຢູ່ກັນຈັກຄົນນາງ ລວມໝົດ? ຢູ່ໃນເຮືອນບໍ? ໂດຍ ຢູ່ນຳກັນນີ້ແຫຼະ ແຕ່ລະມື້ນີ້ແຫຼະ ຢູ່ນຳກັນແຕ່ລະມື້ມີສີ່ຄົນ ຄອບຄົວເຈົ້າມີສີ່ຄົນ ຄອບຄົວເຮົາມີຫົກຄົນ ຫົກຄົນ ເອົາ ອີກສອງຄົນໄປຢູ່ໃສຊະ? ອີກຄົນໜຶ່ງພໍ່ນອນນາ ໂອ້ ສ່ວນອີກ ເຮົາມີເອື້ອຍນຳ ເອື້ອຍເຮົາຢູ່ນຳປ້າ ເອື້ອຍຢູ່ນຳປ້າ ໂອ້ ໄປ ປ້າ ເອື້ອຍໄປຢູ່ນຳປ້າ ຢູ່ກັບໃຜ? ຢູ່ກັບປ້າ ປ້າລາວບໍ່ມີລູກ. ຢູ່ໃສແມ່ນບໍ່? ນີ້ ຢູ່ເຮືອນນີ້. ກໍໃກ້ໆນີ້. ໂດຍ. ເວົ້າງ່າຍໄປເປັນລູກບຸນທຳເພິ່ນ. ໂດຍ. ຖືວ່າເພິ່ນຮັບໄປລ້ຽງ. ໂດຍ. ແລະທາງແມ່ເຈົ້ານີ້ລ້ຽງບໍ່ໄຫວບໍ່? ໂດຍ. ໂດຍ ໂດຍ ໂດຍ. ຄອບຄົວເຈົ້າມີລວມໝົດຫົກຄົນ. ໂດຍ. ມີເອື້ອຍ ມີນ້ອງ ມີເຈົ້າບໍ່? ໂດຍ. ມີອ້າຍຢູ່ບໍ່? ບໍ່ມີ. ບໍ່ມີອ້າຍຈັກຄົນເລີຍ. ໂດຍ. ນ້ອງມີບໍ່ຜູ້ຊາຍ? ມີຄົນດຽວ. ອໍ ໂດຍ ໂດຍ ໂດຍ. ເຮືອນຊານເຈົ້າມັນບໍ່ຮົ່ວບໍ່ນາງ ຝົນຕົກມາ? ມັນຮົ່ວຢູ່. ອໍ ມັນຝົນຕົກນີ້ນອນໄດ້ຢູ່ບໍ່ລະ? ກໍນອນໄດ້. ໄດ້ຢູ່. ໂດຍ. ຊ້ອນເອົາລີ້ເອົາເລີຍເນາະ. ໂດຍ. ເຮັດໄດ້ ເຮົາບໍ່ມີແນວນັ້ນເນາະ. ໂດຍ. ເຈົ້າຢູ່ນີ້ດິນໃຜ? ອັນນີ້ດິນເຮົາເອງ. ດິນເຈົ້າເອງ. ກວ້າງເທົ່າໃດ ຍາວເທົ່າໃດດິນເຈົ້າ? ອັນນີ້ເຮົາບໍ່ຮູ້ ອັນນີ້ ບໍ່ຮູ້ຊ້ຳ. ໂດຍ. ຄ່າໃດຮອດຄ່າໃດຊະ? ອັນຄ່ານີ້ຮອດນີ້. ຮອດບໍ່ເລົ້າເຂົ້າ? ບໍ່ຮອດ ຮອດແຕ່ປາຍໄມ້ນີ້. ປາຍໄມ້ນີ້ຊື່ໆ. ໂດຍ. ທາງນີ້ເດ້ຊະ? ແລ້ວກໍຮອດຫຼັກອັນນີ້ ຫຼັກໄມ້ຊາວນີ້. ຫຼັກໄມ້ໄຜ່ນີ້. ໂດຍ. ແລ້ວກໍເຂົ້າໄປພຸ້ນ. ໂດຍ ແລ້ວກໍຮອດພຸ້ນ ແລ້ວກໍໝົດ. ບໍ່ກວ້າງປານໃດເນາະ. ໂດຍ. ເຂົ້ານ້ຳມາເຈົ້າກິນຢູ່ແນວໃດນາງ? ເຮັດໄຮ່ເຮັດນາຢູ່ບໍ່? ເຮັດ. ເຈົ້ານັ່ງເກີບແບບອ້າຍກໍໄດ້ໄປ. ດຽວອ້າຍຊິນັ່ງລົມເຈົ້າຢູ່ນີ້ແຫຼະ ມັນຈັ່ງສະບາຍ. ສາວຢຸດພີ່ນ້ອງເອີຍ ຫຼືວ່ານ້ອງຢຸດເດີພີ່ນ້ອງເດີ. ອາຍຸຈັກປີແລ້ວນະ? ອາຍຸ 15 ປີ. 15 ປີ. ໂດຍ. ຍັງຮຽນຢູ່ບໍ່? ເຮົາອອກໂຮງຮຽນແລ້ວ. ອອກ ປ.ຫຍັງ? ອອກ ມ.4. ອອກ ມ.4 ພຸ້ນ. ໂດຍ. ໂອ້ ຮຽນເກັ່ງເດ້ນີ້ນະ 15 ປີ ມ.4. ໂດຍ. ອອກແຕ່ຕອນຈັກປີຊະ? ອອກຕອນ 14 ປີ. 14 ປີ ມ.4 ເລີຍ. ໂດຍ. ປ້າ ແຮງເກັ່ງຄັກບາດ. ຮຽນໄດ້ຢູ່ບໍ່ລະນາງ? ກະບໍ່ປານໃດ ກະໄດ້ຢູ່. ເອົ້າ ແນວວ່າບໍ່ປານໃດ ຂຶ້ນຮອດ ມ.4 ມັນບໍ່ແມ່ນແລ້ວ. ມ.4 ປ.ຂີ້ໄຂ່ໄກ່ແລ້ວ ມ.ຂີ້ໄກ່ແລ້ວ. ອ້າຍຊື່ນິວເດີນາງເດີ. ໂດຍ. ຂຽນເປັນບໍ່ນິວ? ເປັນ. ເປັນ. ໂດຍ. ມີໂຕຫຍັງແດ່? ໂຕ ດ ເດັກ ເອີຍ ບໍ່ແມ່ນ. ໃສ ນິວ ນິວ ນ ນົກ ແລ້ວກະຫຍັງ? ສະຫຼະອີ ແລ້ວກະຫຍັງ? ວ ວີ. ໂອ້ ເປັນ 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 ຖືກ ຖືກ. ລີ ເປັນບໍ່ລີ? ບ່າວລີ. ໂດຍ ເປັນ. ເປັນບໍ່? ໂດຍ. ບ່າວຂຽນແນວໃດຊະ? ບ ແບ້ ໄມ້ເອກ ແລ້ວກະສະຫຼະອາ ວ ວີ ແລ້ວກະ ລ ລີງ ສະຫຼະອີ. ໂອ້ ເຮີ້ຍ ເປັນເຮີ້ຍ. ບັງເກົ້າ ບັງເກົ້າ ບັງສູດ ບັງສູດ ບັງເກົ້າ. ເກົ້າໜຶ່ງເກົ້າ ເກົ້າສອງ 18. ເຮີ້ຍ ແມ່ນບໍ່? ຖືກບໍ່ແຫຼະ? ເອີຍ ບໍ່ແມ່ນ. ເກົ້າໜຶ່ງເກົ້າ ເກົ້າສອງຫົກ ເອີຍ ເກົ້າສອງເທົ່າໃດ? ເກົ້າອັນ 18. ເກົ້າສອງ 18. ໂດຍ. ເກົ້າສາມ ເກົ້າສາມ ເຮົາລາວບໍ່ສູ້ບໍ່ໄດ້. ບໍ່ໄດ້ຫວະ? ໂດຍ. ໂອ້ ເກົ້າໜຶ່ງເກົ້າ ເກົ້າສອງ 18 ເກົ້າສາມ 20 ເອັດ. ເກົ້າສີ່ 36 24 ຕິ ແມ່ນບໍ່? ມົ້ວແລ້ວວັນນີ້ກໍໄດ້ ລືມແລ້ວພີ່ນ້ອງເອີຍ. ຢ່າດອກ ເຮົາລາວບໍ່ໄດ້. ບັງສອງ ບັງສອງ ສອງໜຶ່ງສອງ ສອງສອງສີ່ ສອງສາມຫົກ ສອງສີ່ 12 ສອງຫ້າ 16 ສອງເຈັດ ຮະ 18. ສອງສີ່ເທົ່າໃດເກາະ? ສອງສີ່ 16. ສອງສີ່ 10 ເຮີ້ຍ ສອງສີ່ 18 ແມ່ນລະ. ສອງສີ່ແປດ ແມ່ນບໍ່ວະ? ເອົ້າ ສອງສີ່ ສອງໜຶ່ງສອງ ສອງສອງສີ່ ສອງສາມຫົກ ສອງສີ່ແປດ ສອງຫ້າ ບໍ່ແມ່ນແລ້ວ. ກະສອງຫ້າ 10. ເອີຍ ສອງຫ້າ 10 ສອງຫົກ 12 ສອງເຈັດ 14 ສອງແປດ 16 ສອງເກົ້າ 18 ສອງ 10 ເປັນ 20. ບໍ່ປານໃດນະເລກນີ້ເບິ່ງ. ເດ້ ເຮົາບໍ່ເກັ່ງເລກ. ພາສາລາວໄດ້ຢູ່ເນາະ. ເດ້ ກໍບໍ່ໄດ້ປານໃດ. ເປັນຫຍັງຄືອອກຮຽນລະ? ບໍ່ມີເງິນ. ບໍ່ມີເງິນ. ເດ້. ຄືອ້າຍເຫັນແມ່ເຈົ້າບໍ່ຍ່າງມາກີ້ນີ້? ໂດຍ. ລາວບໍ່ຄ່ອຍອັນນັ້ນປານໃດບໍ່? ໂດຍ. ອ້າຍຂໍອະນຸຍາດ ລາວບໍ່ຄ່ອຍເຕັມບໍ່? ໂດຍ. ລາວກໍເວົ້ານຳເຈົ້າຮູ້ເລື່ອງຢູ່ບໍ່ລະ? ກໍຮູ້ເລື່ອງ. ໂດຍ ໂດຍ ລາວກໍຮູ້ໝົດວ່າເຈົ້າເປັນລູກເປັນຫຍັງ? ໂດຍ ລາວຮູ້. ລາວເປັນຈັ່ງໃດ? ລາວເປັນແຕ່ເກີດບໍ່ ຫຼືແນວໃດ? ເຮົາກໍບໍ່ຮູ້ ເພາະວ່າຕອນນັ້ນເຮົາຍັງບໍ່ທັນເກີດ. ເວົ້າງ່າຍບໍ່ປານໃດເນາະ. ໂດຍ. ນັ້ນແຫຼະ ສູ້ໆນາງເອີຍ. ກະທຸກມື້ນີ້ເຈົ້າເຮັດວຽກເຮັດງານຫຍັງນາງ? ເຮັດວຽກຢູ່ອະນຸສິດ. ຂົນສົ່ງອະນຸສິດ. ໂດຍ. ໄດ້ເດືອນເທົ່າໃດ? ເດືອນ 2 ລ້ານ 5. ເດືອນ 2 ລ້ານ 5 ເອົາມາໃຊ້ຄອບຄົວ ຫຼືເອົາໄປຫຼິ້ນໝົດ? ເອົາມາໃຊ້ ມາຊື້ເຂົ້າ. ອໍ ຊື້ເຂົ້າ. ໂດຍ. ເອົ້າ ເຮັດນາເຂົ້າບໍ່ພໍກິນຊະບໍ? ໂດຍ. ໄດ້ຈັກສອບນາປີໜຶ່ງ? ປີໜຶ່ງໄດ້ 20 ສອບ. 20 ສອບ. ບາງທີກໍ 20 ປາຍ 21 22. ປີໜຶ່ງກິນບໍ່ພໍ? ບໍ່ພໍ. 20 ປາຍ 22 ເອົາ 22 ສອບ ບັດໄປຊີມາມັນກໍໄດ້ຢູ່ ສອບດຽວ. ເກົ້າ ຮະ? ອັນ ມັນໄດ້ບໍ່ຫຼາຍ. ເດີ ອ້າຍຊິວ່າເຂົ້າເປືອກ 23 ສອບເນາະ. ໂດຍ. ໄປຊີມາໄດ້ຢູ່ເກົ້າສອບເຂົ້າສານ ປະມານນັ້ນແຫຼະ. ໂດຍ. ເພາະມັນທົບເຄິ່ງເດ້ ເຂົ້າເປືອກສອບໜຶ່ງໄດ້ເຂົ້າເຄິ່ງ ເຄິ່ງສອບຫັ້ນນະ ພີ່ນ້ອງເອີຍ ມັນຊິເປັນແນວນັ້ນແຫຼະ. ບັດນີ້ບໍ່ພໍກິນເນາະ ປີໜຶ່ງເນາະ ເພື່ອຊິໝົດປີເນາະ. ມັນຮອດເດືອນ 2 ນະ ໝົດລະ. ຈົ່ງເຂົ້າມ້ຽນເຮັດພັນມັນອີກເນາະ ບັດນີ້ເນາະ. ໂດຍ. ສອບໜຶ່ງສອງສອບເນາະ ກໍຊິບໍ່ໄດ້ອີກ ພີ່ນ້ອງເອີຍ. ເອົາໄປໃຊ້ໜີ້ເຂົານຳ. ຢືມເຂົາກິນບໍ່ນະ? ໂດຍ. ໂດຍ ໂດຍ ໂດຍ. ແຕ່ອີ່ຕົນ ພີ່ນ້ອງເອີຍ ຫາເງິນມາເດືອນລະ 2 ລ້ານ ຊື້ເຂົ້ານີ້ເດືອນຈັກສອບນາງ? ເດືອນລະສອບບໍ່? ເດືອນລະຈັກສອບກະ? ສອບໜຶ່ງ. ພໍດີກິນໝົດເນາະ. ໂດຍ. ເຮືອນອ້າຍກໍເດືອນລະສອບຄືກັນ ຢູ່ສາມຄົນເຮືອນອ້າຍນະ ເດືອນລະສອບ. ເຮືອນເຮົາຢູ່ຫ້າຄົນ. ແຕ່ເຮົາບໍ່ຄ່ອຍກິນເຂົ້າປານໃດ. ອ້າຍກໍບໍ່ຄ່ອຍກິນປານໃດ ສ່ວນຫຼາຍອອກມາວຽກແລ້ວກໍກິນຢູ່ວຽກພີ້. ແຕ່ວ່າເດືອນລະສອບເຮືອນອ້າຍກໍສາມຄົນເຮືອນອ້າຍ. ອັນນີ້ນອນນຳກັນໝົດເລີຍບໍ່ນະ ເຮືອນຫຼັງນ້ອຍໆ? ໂດຍ ນອນສີ່ຄົນ. ໂດຍ ໂດຍ ໂດຍ. ສົມມຸດເຈົ້າໄປຫາເງິນຫາຄຳນີ້ ຄວາມຝັນຢາກໄດ້ຫຍັງນາງ? ນ້ອງຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ສົມມຸດວ່ານ້ອຍກວ່າເຮືອນເດ້ ຢາກໄດ້ຫຍັງ? ນອກຈາກເຮືອນກໍຢາກໄດ້ເຂົ້າ. ເຂົ້າ. ໂທລະສັບບໍ່ຢາກໄດ້ບໍ່ນະ? ໂທລະສັບນ້ອງບໍ່ຢາກໄດ້ປານໃດ. ບໍ່ຢາກໄດ້ປານໃດ. ໂດຍ. ຢາກໄດ້ເຂົ້າຫຼາຍກວ່າ. ໂດຍ. ໂທລະສັບບໍ່ມີກໍບໍ່ຕາຍເນາະ. ໂດຍ. ຍັງບໍ່ມີເຂົ້າຕາຍເລີຍເນາະ. ໂດຍ. ແມ່ນຄວາມເຈົ້າລະ. ໂທລະສັບນີ້ຍາມເຮົາຫາໄດ້ ຍາມເຮົາເປັນຜູ້ໃຫຍ່ເຮົາຫາໄດ້ ເຮົາຈັ່ງຊື້ຫຼິ້ນ. ໂດຍ. ຄັນແນວວ່າຊື້ມາເຮັດວຽກເຮັດງານກໍໂອເຄຢູ່ ຊື້ມາເບິ່ງນັ້ນເບິ່ງນີ້ ແນວຊື້ແບບນີ້ ເຮືອນຊານເຮົາກໍແນວນີ້ຢູ່ ເຮົາໄປຫຼິ້ນໂທລະສັບ ຫຼິ້ນໄປມາລຳມາລອຍກໍບໍ່ຄັກອີກ. ໂດຍ. ເຮືອນຊານເຮົາມັນກໍບໍ່ອັນນັ້ນປານໃດຫັ້ນນະ. ຈັ່ງໃດກໍສູ້ໆເດີນ້ອງເດີ. ໂດຍ. ເປັນກຳລັງໃຈໃຫ້. ເສຍຫຍ້າຕິ ຢ້ານມັນຮົກໜ້າບ້ານເນາະ. ໂດຍ. ເສຍໝົດແລ້ວນີ້ ມື້ອື່ນແລ້ວບໍ່ນີ້ ໝົດນີ້? ມື້ອື່ນນ້ອງໄປວຽກ. ເຂົາພັກວັນທິດບໍ່? ມື້ອັນປ່ຽນກັນພັກ ມັນມີສາມມື້ ແລະ ມັນມີສາມຄົນ ໄດ້ປ່ຽນກັນພັກ. ມື້ນີ້ຖືກນ້ອງພັກ. ໂດຍ. ທິດໜຶ່ງໄປຈັກເທື່ອ? ທິດ ໄດ້ໄປທຸກເທື່ອເລີຍ. ທຸກມື້ເລີຍ? ໂດຍ. ເອົາແລ້ວມື້ໃດພັກບັດນີ້? ມື້ໃດເປັນມື້ພັກ? ມື້ນ້ອງພັກ ບາງທີກໍວັນທິດ. ເດືອນໜຶ່ງເຂົາໃຫ້ພັກເທື່ອໜຶ່ງບໍ່? ບໍ່ ທິດໜຶ່ງ. ທິດໜຶ່ງພັກເທື່ອໜຶ່ງ. ໂດຍ. ອໍ ທິດໜ້າກໍໄດ້ພັກອີກເທື່ອໜຶ່ງ. ວັນທິດບໍ່? ໂດຍ. ໂອເຄ ຈັກໂມງເລີກວຽກຊະ? 6 ໂມງ. 6 ໂມງແລງເລີຍ? ໂດຍ. ອໍ ກໍສູ້ໆເດີ. ໂດຍ. ກຳລັງໃຈໃຫ້. ຢູ່ໃສ ເຮັດວຽກຢູ່ນອກພຸ້ນ? ໂດຍ ຢູ່ນີ້ ສາຂາທ່າດອກແກ້ວ. ວົງວຽນພຸ້ນແຫຼະຕິ? ບໍ່ຮອດ. ບໍ່ຮອດບໍ່? ໂດຍ. ໂຮງຮຽນ ມສ ອັດສະພອນ. ໂດຍ. ຫາເງິນລ້ຽງຄອບຄົວຕິ? ໂດຍ. ເງິນໃນເຮືອນໃນຊານເຈົ້າໃຜແດ່ໄປຫາເງິນຊະ? ມີພໍ່ເຮົາແລ້ວກໍເຮົາ ສອງຄົນ. ໂດຍ. ອໍ ວ່າງ່າຍ ພໍ່ເປັນເສົາຫຼັກ ເຈົ້າເປັນເສົາຮອງເນາະ. ໂດຍ. ເກັ່ງໆໆ ສູ້ໆເດີນາງເດີ. ໂດຍ. ໂດຍ. ນ້າບ່າວເຂົ້າມາມື້ນີ້ກໍບໍ່ມີຫຍັງດອກ ເຂົ້າມາຢ້ຽມມາຢາມເບິ່ງຊື່ໆ. ຄືວ່າເຈົ້າມີທັງນ້ອງບໍ່ ມື້ໃດບ່າວລີເຂົ້າມາຖ່າຍບໍ່? ໂດຍ. ນ້ອງເຈົ້າບໍ່? ໂດຍ. ເພິ່ນໄປໃສ? ເພິ່ນບໍ່ຢູ່ແລ້ວ ເພິ່ນໄປຊ່ອຍວຽກເຂົາ. ອໍ ໄປຊ່ອຍວຽກຢູ່ເຮືອນດີ. ໂດຍ. ເຮືອນບຸນ. ໂດຍ. ຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວນິວກໍຊິຕ່ວຍກັບແຫຼະ ຈັກໜ່ອຍກໍໄດ້ ເລີ່ມຄ່ຳແລ້ວ ຍຸງກໍເລີ່ມມາແລ້ວພີ່ນ້ອງເອີຍ. ໄປພາອ້າຍໄປເບິ່ງເຮືອນເບິ່ງຊານນີ້ປະ ຈັກເລັກຈັກໜ້ອຍ. ຢູ່ສອງຄົນກັບປ້າຕາພີ່ນ້ອງເອີຍ ບໍ່ດີເພິ່ນໄປຖ່າຍຄລິບ. ໂອ້ ຜ້າກະຕາກຕິ? ໂດຍ. ປະຕູກໍບໍ່ມີຊ້ຳ? ບໍ່ມີ. ພີ່ນ້ອງເອີຍ ອັນນັ້ນກໍໄດ້. ນີ້ ມັນ ມີໄຟຢູ່ບໍ່ນາງ? ມີ. ໂອ້ ໃສ່ເບິ່ງ ເບິ່ງໃນເຮືອນໄດ້ຢູ່ບໍ່? ໄດ້. ໃສ່ ເປີດຜ້າໃຫ້ແດ່. ໃຊ່ແລ້ວ ສະບາຍ ສະບາຍ. ໂອ້ ພີ່ນ້ອງເອີຍ ບ່ອນຢູ່ບ່ອນນອນເພິ່ນ. ໂອ້ ເຈົ້ານອນໃສນາງ? ນ້ອງນອນພຸ້ນ. ເຈ້ເລີຍ? ໂດຍ. ນອນກັບໃຜ? ນອນຄົນດຽວ. ໂອ້ ເປັນຜູ້ສາວເລີຍນອນຜູ້ດຽວເນາະ. ໂດຍ. ພໍ່ກັບແມ່ນອນໃສ? ແມ່ນອນນີ້ກັບນ້ອງສອງຄົນ ສ່ວນພໍ່ນອນນາ. ພໍ່ນອນນາ. ໂດຍ. ອັນນີ້ເຮືອນຄົວ. ໂດຍ. ເຮືອນລາວກໍບໍ່ໃຫຍ່ເດ້ພີ່ນ້ອງເອີຍເນາະ ສ່ຳຫ້ອງນອນເຮົາຫ້ອງໜຶ່ງພີ່ນ້ອງເອີຍເນາະ ປະມານ 6 ແມັດຄູນ 4 ແມັດນີ້ແຫຼະພີ່ນ້ອງເອີຍເນາະ. ຮອດບໍ່ 5 ແມັດຄູນ 4 ແມັດນີ້ແຫຼະ ເຮືອນລາວພີ່ນ້ອງ ເຮືອນຫ້ອງດຽວພີ່ນ້ອງເອີຍເນາະ. ໃຜຊື້ໃຫ້ລົດຖີບນີ້ນາງ? ນ້ອງຊື້ເອງ. ຊື້ເອງເລີຍ? ໂດຍ. ບໍ່ໄດ້ມີລົດຈັກບໍ່ນາງ? ບໍ່ມີ. ຢາກໄດ້ຢູ່ບໍ່ລະລົດຈັກ? ຢາກໄດ້. ຂີ່ໄປຫາເງິນເນາະ. ໂດຍ. ຂີ່ໄປວຽກ. ປັ່ນອັນນີ້ບໍ່ ໄປວຽກແຕ່ລະມື້? ໂດຍ. ໂອ້ ອັນນີ້ເຮັດວຽກເດືອນດຽວໄດ້ເລີຍ. ບໍ່? ໂດຍ. ເກັ່ງແທ້ນີ້. ນີ້ແຫຼະພີ່ນ້ອງເອີຍ ໜ້າສະໜັບສະໜູນເນາະ. ອ້າຍຂໍໂທດ ເຮົາໃຫຍ່ສ່ຳນີ້ແລ້ວ ເຮົາຂີ່ລົດຖີບໄປນີ້ບໍ່ອາຍຄົນບໍ່? ອາຍ. ອາຍຢູ່. ໂດຍ. ແຕ່ເຮັດໃຫ້ເຮົາບໍ່ມີ ນ້ອງຊິຫາເງິນໂຮມໄວ້. ໂຮມໄວ້. ໂດຍ. ໄດ້ໄປພີ່ນ້ອງເອີຍ ນ້ອງເພິ່ນຫາດ້ວຍຕົນເອງນະພີ່ນ້ອງເອີຍເນາະ. ນີ້ ຄັນເທົ່າໃດນາງເຈົ້າຊື້? ລ້ານໜຶ່ງ 380,000. 1,380,000. ໂດຍ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ລົດຖີບເພິ່ນພີ່ນ້ອງເອີຍ ລົດຄູ່ໃຈ. ສູ້ໆເດີນາງເດີ. ໂດຍ. ໃຫ້ໂຮມເງິນໄດ້ລົດຈັກລົດໃຫຍ່ໄວໆເດີ. ໂດຍ. ສຳລັບມື້ນີ້ອ້າຍກໍບໍ່ມີຫຍັງມາຝາກເດີ ອ້າຍມີແຕ່ເງິນເລັກໆນ້ອຍໆເດີນາງເດີ. ໂດຍ. ໄວ້ໃຫ້ເຈົ້າ ຂອບໃຈເດີ. ໂດຍ. ໄວ້ໃຫ້ເຈົ້າແມ່ນຊື້ຢູ່ຊື້ກິນເດີ ຊື້ເຂົ້າ ໂດຍ ຊື້ນ້ຳສູ່ກັນກິນເດີ. ໂດຍ. ອາດຊິເມືອປະກ່ອນບາດນີ້. ໂດຍ. ຈັ່ງໃດກໍສູ້ໆ. ໂດຍ ສະບາຍດີ. ໂດຍ ບາຍບາຍ. ສະບາຍດີ ບາຍບາຍ. ໂດຍ ມາ ອ້າຍຂໍໄມນະ ຈຳມາ ຈຳມາ. ຢ້ຽມ ຂອບໃຈ. ປະ ໂອ້ ຊິຕວນກັບເມືອກ່ອນບາດນີ້ພີ່ນ້ອງເອີຍເນາະ. ນີ້ແຫຼະ ເດັກນ້ອຍແບບນີ້ແຫຼະ ເປັນຕາຊັບພອດເນາະພີ່ນ້ອງເນາະ. ນ້ອງເພິ່ນກະເວົ້າຈາດີພີ່ນ້ອງເອີຍເນາະ ມາລະຍາດດີເນາະພີ່ນ້ອງເນາະ. ແລ້ວກະຫາເງິນຫາຄຳດ້ວຍຕົນເອງນະ ຊື້ລົດຊື້ລາງກະດ້ວຍຕົວເອງເລີຍ. ໂຕ ເກັ່ງໆ ເກັ່ງຢູ່ ຍັງວ່າ ໃຊ່ ຊົມເຊີຍ ຊົມເຊີຍ. ພີ່ນ້ອງເອີຍ ໜ້າແລ່ນຫາກຳສອງຄົນ. ໂອ້ຍ ລໍຖ້າບ່າວລີກ່ອນ ຈັກເລັກຈັກໜ້ອຍແລ້ວ. ເຈົ້າເຫັນລາວໄປທາງນີ້ຢູ່ ໄປນັ້ນ ບໍ່ຮູ້ ບໍ່ໄດ້ແນມເບິ່ງ. ບໍ່ໄດ້ແນມ ຂະໜາດ ບໍ່ໄດ້ສົນໃຈເລີຍ ຍັງບໍ່ໄດ້ແນມ. ຂະໜາດເຈົ້າທາງປ່າຍັງບໍ່ໄດ້ຮູ້ເມືອ. ໄປ ໂອເຄພີ່ນ້ອງ ດຽວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍລາໄປກ່ອນແລ້ວ. ໂດຍ ສະບາຍດີ.